ເລເວີເຣຈນີ້ກໍຄືມັນຈະໃຫ້ຢູ່ອັນລິມິດເລີຍເນາະ ແຕ່ວ່າເຮົາສະໝັກເຂົ້າມາໃໝ່ນີ້ ມັນອາດຈະບໍ່ຜ່ານເງື່ອນໄຂເທື່ອເນາະ ເຮົາຍັງບໍ່ທັນຜ່ານເງື່ອນໄຂເທື່ອເນາະ. ຖ້າວ່າເຮົາເທຣດໄປໄລຍະໃດໜຶ່ງແລ້ວເນາະ ຖ້າຜ່ານເງື່ອນໄຂແລ້ວ ມັນກໍຈະແຈ້ງບອກນັ້ນເອງ. ແລ້ວເຮົາກໍມາເລືອກໂຕ 39 ເນາະ. 39 ຈະເປັນໂຕນີ້. ສຳລັບຫ້ອງນີ້ ເຮົາກໍໃສ່ລະຫັດທີ່ເຮົາເຄີຍຕັ້ງມາກ່ອນຫັ້ນນະເນາະ. 15 ນາທີເນາະ. ສະບາຍດີ ສະບາຍດີເພື່ອນໆ ມາພົບກັບຊ່ອງ BC ແສງດາລາເຊັ່ນເຄີຍເນາະ. ຄລິບນີ້ຈະມາຣີວິວກ່ຽວກັບຂັ້ນຕອນໃນການລົງຊື້ເຂົ້າໃຊ້ຢູ່ໃນແອັບເທຣດ MetaFi ເນາະ. ເປັນແນວໃດ ເຮົາເບິ່ງນຳກັນເລີຍ. ໂຕນີ້ກໍຈະເປັນໂບຣກເກີ Exness ເນາະ ໃນເມື່ອເຮົາສະໝັກສຳເລັດແລ້ວເນາະ. ອັນນີ້ກໍຈະເປັນໜ້າຫຼັກເນາະ. ບາດນີ້ເຮົາຈະເອົາ ID ໂຕນີ້ເນາະ ໄປລົງຊື້ເຂົ້າໃຊ້ຢູ່ໃນແອັບເທຣດ MT5 ນັ້ນເອງເນາະ. ເພື່ອນໆເຂົ້າມາໜ້ານີ້ແລ້ວເນາະ ເຮົາເຂົ້າໄປປ່ຽນຊື່ກ່ອນເນາະ ເພາະວ່າຊື່ຂອງເຮົາຍັງເປັນສະແຕນດາດຢູ່ເນາະ. ເຂົ້າໄປຟັນເຟືອນນີ້ ບ່ອນຕັ້ງຄ່ານີ້ເລີຍ. ຈາກນັ້ນເນາະ ເຮົາເຂົ້າໄປບ່ອນຊື່ຫຼິ້ນເນາະ ນິກເນມນີ້ເລີຍ. ເຮົາກໍຈະມາປ່ຽນຊື່ໂຕນີ້ເນາະ. ສຳລັບຊື່ນີ້ເຮົາຂຽນແບບໃດກໍໄດ້ເນາະ. ສຳລັບຂ້າພະເຈົ້າຈະຂຽນຊື່ຂອງຂ້າພະເຈົ້າເອງເນາະ. ໂອເຄ ຈາກນັ້ນເຮົາກໍກົດເຊບໄດ້ເລີຍ. ຖືວ່າການປ່ຽນແປງສຳເລັດເນາະ. ບາດນີ້ເຮົາຈະມາເບິ່ງເລເວີເຣຈມັນເນາະ. ເລເວີເຣຈນີ້ກໍຄືມັນຈະໃຫ້ຢູ່ອັນລິມິດເລີຍເນາະ. ແຕ່ວ່າເຮົາສະໝັກເຂົ້າມາໃໝ່ນີ້ ມັນອາດຈະບໍ່ຜ່ານເງື່ອນໄຂເທື່ອເນາະ. ເຮົາຍັງບໍ່ທັນຜ່ານເງື່ອນໄຂເທື່ອເນາະ. ຖ້າວ່າເຮົາເທຣດໄປໄລຍະໃດໜຶ່ງແລ້ວເນາະ ຖ້າຜ່ານເງື່ອນໄຂແລ້ວ ມັນກໍຈະແຈ້ງບອກນັ້ນເອງ. ເຮົາເອົາໂຕ 2000 ນີ້ກໍສູງສຸດແລ້ວເນາະ. ທີນີ້ເຮົາຈະກັອບປີ້ເລກ ID ໂຕນີ້ເນາະ. ເຮົາກັອບປີ້ເລກ ID ໂຕນີ້ແລ້ວ ແລ້ວກໍເຮົາມາເບິ່ງໂຕເຊີເວີຂອງມັນເນາະ Exness MT5 Real 39. ເຮົາກົດກັອບປີ້ເລີຍ. ໂຕນີ້ກໍຈະເປັນ MT5 ເນາະ. ເພື່ອນໆຄົນໃດຍັງບໍ່ທັນມີ MT5 ກໍສາມາດໄປດາວໂຫຼດຢູ່ທີ່ Play Store ແລະ App Store ໄດ້ເລີຍ. ເປີດເຂົ້າມາແລ້ວເນາະ ເຮົາກໍເຂົ້າໄປບ່ອນໄມ້ບວກນີ້ເລີຍເນາະ. ແລ້ວເຮົາກໍຄົ້ນຫາໂບຣກເກີເນາະ. ເຮົາຂຽນວ່າ Exness ເຊິ່ງວ່າແມ່ນໂຕທຳອິດນີ້ເລີຍເນາະ ກົດເຂົ້າໄປ. ສຳລັບໂຕທຳອິດນີ້ເນາະ ເຮົາກໍກັອບປີ້ ID ຂອງເຮົາມາແລ້ວເນາະ ກົດເຂົ້າໄປເລີຍ. ສ່ວນໂຕນີ້ເນາະ ເຊີເວີໂຕນີ້ເຮົາຕ້ອງໃສ່ໃຫ້ມັນຖືກເນາະ. ເຊິ່ງວ່າໂຕນີ້ຈະເປັນ 39 ເນາະ. ແລ້ວເຮົາກໍມາເລືອກໂຕ 39 ເນາະ. 39 ຈະເປັນໂຕນີ້. ສຳລັບຫ້ອງນີ້ ເຮົາກໍໃສ່ລະຫັດທີ່ເຮົາເຄີຍຕັ້ງມາກ່ອນຫັ້ນນະເນາະ. ຈາກນັ້ນເຮົາກໍລັອກອິນເຂົ້າໄປເລີຍ. ຖືວ່າການລັອກອິນເຂົ້າ MT5 ຖືວ່າສຳເລັດເນາະ. ຊື່ທີ່ເຮົາຕັ້ງເມື່ອກີ້ມັນກໍຂຶ້ນມາແລ້ວເນາະ. ທີນີ້ເຮົາເຂົ້າໄປບ່ອນຊາດກ່ອນເນາະ. ສຳລັບຊາດນີ້ກໍຄືມັນກໍຈະມີຫຼາຍໆອັນເນາະ ຫຼາຍອັນກູ້ເງິນເນາະ ຫຼາຍກູ້ເງິນ. ໃຫ້ເພື່ອນໆເຂົ້າໄປບ່ອນໂຄດນີ້ເລີຍ. ເຮົາຈະໄປລົບໂຕທີ່ເຮົາບໍ່ໃຊ້ເນາະ ມັນສັບສົນແອນວຸ່ນວາຍເນາະ. ໃຫ້ເພື່ອນໆເຂົ້າໄປບ່ອນສອນເນາະ ກົດເຂົ້າໄປ. ແລ້ວຈະມີຖັງຂີ້ເຫຍື້ອເນາະ ກົດຖັງຂີ້ເຫຍື້ອນີ້ເລີຍ ແລ້ວກໍກົດຕິກທຸກອັນເລີຍເນາະ ຕິກໝົດເລີຍ. ໂຕນີ້ຕິກບໍ່ໄດ້ເນາະ ໂຕນີ້ຕິກໄດ້ ແຕ່ວ່າມັນອາດຈະບໍ່ລົບເນາະ ເພາະວ່າເຮົາຍັງເຂົ້າຊາດຂອງມັນຢູ່. ກົດລົບເລີຍ. ຍັງເຫຼືອແຕ່ໂຕດຽວນີ້ເນາະ ດຽວເຮົາຄ່ອຍຈະມາລົບຕາມຫຼັງກໍໄດ້ເນາະ. ກົດໄມ້ບວກເນາະ. ບາດນີ້ເຮົາຈະເພີ່ມຄູ່ເງິນເນາະ ເຮົາຈະເທຣດທອງຄຳເນາະ. ທອງຄຳກໍຄື ໂຕຫຍໍ້ມັນເນາະ ກໍ XAU ແລ້ວກໍ USD ໂຕນີ້ນີ້ເນາະ ແລ້ວກົດໄມ້ບວກ. ຖ້າເພື່ອນໆຢາກຈະເທຣດຄູ່ເງິນໂຕອື່ນກໍສາມາດເພີ່ມໄດ້ເລີຍເນາະ. ຖ້າເຮົາຢາກຈະເທຣດຄຣິບໂຕ ກໍເຮົາກໍເພີ່ມໄດ້ເລີຍເນາະ. ຕົວຢ່າງວ່າເປັນບິດຄອຍຊະ BTCUSD ໂຕນີ້ເນາະ ກົດໄມ້ບວກເລີຍ. ຈາກນັ້ນກໍກົດກັບຄືນເນາະ ຖ້າວ່າເຮົາບໍ່ຕ້ອງການແລ້ວເນາະ. ຖືວ່າເຮົາໄດ້ມາເປັນທີ່ຮຽບຮ້ອຍເນາະ. ເຮົາໄດ້ມາແລ້ວ ເຮົາຈະເຂົ້າໄປກາບທອງຄຳເນາະ ກົດເຂົ້າໄປເລີຍ ແລ້ວກໍເຂົ້າໄປບ່ອນຊາດນີ້. ອັນນີ້ກໍຈະເປັນກາບທອງຄຳເນາະ ໂຕນີ້ກໍຈະເປັນກາບທອງຄຳເນາະ. ເຮົາກໍເລືອກເບິ່ງຊົ່ວໂມງ 15 ນາທີເນາະ. ອັນນີ້ແມ່ນຂ້າພະເຈົ້າຄິດຂຽນໄວ້ແລ້ວເນາະ ມັນຈະຄ້າງຢູ່ໃນນີ້. ທີນີ້ຈະໄປລົບໂຕນີ້ເນາະ ລົບໂຕນີ້ເລີຍ. ຍັງເຫຼືອແຕ່ສອງໂຕນີ້ເນາະ. ເງິນກໍຍັງສູນຢູ່ເນາະ ເພາະວ່າເຮົາຍັງບໍ່ທັນໄດ້ເຕີມເຂົ້າມາເທື່ອເນາະ. ຂັ້ນຕອນໃນການລົງຊື້ເຂົ້າໃຊ້ໃນແອັບເທຣດ MT5 ກໍມີພຽງເທົ່ານີ້ເນາະ. ເພື່ອນໆຄົນໃດທີ່ສະໝັກແລ້ວກໍເຮັດຕາມຄລິບວິດີໂອນີ້ໄດ້ເລີຍເນາະ. ຄລິບນີ້ຂໍຈົບພຽງເທົ່ານີ້, ເຮົາຈະພົບກັນໃນຄລິບຕໍ່ໄປ.